ພະເຈົ້າ ມະນີວັນ ເຢຍເປົາເຮີ ເຊິ່ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 6 ແຂວງຫຼວງພະບາງ ຂໍອະນຸຍາດປະກອບຄວາມເຫັນຕໍ່ການຈັດຕັ້ງປະຕິບັດປີທ່ອງທ່ຽວລາວ 2024. ກ່ອນອື່ນ ຂ້າພະເຈົ້າກໍຂໍສະແດງຄວາມເຫັນດີເປັນເອກະພາບຕໍ່ບົດລາຍງານຂອງທ່ານລັດຖະມົນຕີ ເຊິ່ງໄດ້ຕາງໜ້າໃຫ້ລັດຖະບານເນາະ ມາລາຍງານກ່ຽວກັບຜົນສຳເລັດໃນການຈັດຕັ້ງປີທ່ອງທ່ຽວລາວ 2024 ແລະ ກໍເຫັນດີເນາະ ເປັນເອກະພາບກັບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ປະກອບຄຳຄິດຄຳເຫັນໄປແລ້ວນັ້ນ. ເຊິ່ງເຫັນໄດ້ວ່າ ພ້ອມກັນນີ້ກໍຂໍສະແດງຄວາມຊົມເຊີຍຕໍ່ລັດຖະບານເນາະ ກໍຄືກະຊວງເນາະ ທີ່ໄດ້ເອົາໃຈໃສ່ໃນການຈັດຕັ້ງແຜນພັດທະນາການທ່ອງທ່ຽວ 2021 ຫາ 2025 ແລ້ວກໍໄດ້ຈັດຕັ້ງກິດຈະກຳເນາະ ຫຼາຍກິດຈະກຳ ເພື່ອເຮັດໃຫ້ຊຸກຍູ້ການທ່ອງທ່ຽວຢູ່ ສປປ ລາວ ພາຍຫຼັງມີການແຜ່ລະບາດຂອງພະຍາດໂຄວິດ-19 ແລ້ວກໍຊົມເຊີຍລັດຖະບານທີ່ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມສະພາແຫ່ງຊາດ ສະບັບເລກທີ 081 ເນາະ ລົງວັນທີ 17 ພະຈິກ 2017 ກ່ຽວກັບການຈັດຕັ້ງປະຕິບັດວຽກທ່ອງທ່ຽວໃນຊຸມປີຜ່ານມາ ແລະ ກະທິດທາງພັດທະນາໃນປີຕໍ່ໜ້າ ແລ້ວກະມະຕິຂອງກອງປະຊຸມສະພາແຫ່ງຊາດເລກທີ 59 ເນາະ ລົງວັນທີ 8 ເດືອນ 7 2022 ກ່ຽວກັບການຈັດຕັ້ງປະຕິບັດແຜນການທ່ອງທ່ຽວສີຂຽວ ແລະ ເປີດປະເທດ ຕິດພັນກັບການປ້ອງກັນ ແລະ ຮັບມືກັບການແຜ່ລະບາດ ທັງເປັນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຖືວ່າໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳຂຶ້ນເນາະ ແລະ ຫຼາຍອັນພວກເຮົາທີ່ໄດ້ກຳນົດຢູ່ໃນມະຕິນັ້ນ ບັນດາມາດຕະການຕ່າງໆ ກໍແມ່ນໄດ້ຮັບການຈັດຕັ້ງຜັນຂະຫຍາຍເນາະ ຫຼາຍອັນມີຜົນສຳເລັດ ເຊິ່ງພວກເຮົາເຫັນໄດ້ວ່າ ກິດຈະກຳປິ່ນອ້ອມນັ້ນ ຜ່ານມາກໍແມ່ນພວກເຮົາກໍໄດ້ຈັດຕັ້ງໂຄງການລາວທ່ຽວລາວເນາະ ຈາກນັ້ນພວກເຮົາກໍໄດ້ເປີດປະເທດຕ້ອນຮັບນັກທ່ອງທ່ຽວແບບເຕັມຮູບແບບ ກໍຄືວ່າຈັດກິດຈະກຳປີທ່ອງທ່ຽວລາວ 2024 ເຊິ່ງວ່າອັນນີ້ແມ່ນສາມາດດຶງດູດນັກທ່ອງທ່ຽວເຂົ້າມາທ່ອງທ່ຽວລາວ ຖືວ່າເພີ່ມຂຶ້ນເນາະ ເຊິ່ງອັນພົ້ນເດັ່ນກໍແມ່ນຢູ່ໃນປີ 2024 ກໍເພີ່ມຂຶ້ນຫຼາຍຮອດ 4 ລ້ານກວ່າເທື່ອຄົນເນາະ ແລ້ວກໍຢູ່ໃນ 6 ເດືອນຕົ້ນປີຂອງ 2025 ນີ້ ກໍຖືວ່ານັກທ່ອງທ່ຽວກໍແມ່ນໄດ້ລື່ນຄາດໝາຍເນາະ ອັນນັ້ນ. ແຕ່ເຖິງຈັ່ງໃດກໍຕາມ ຂ້າພະເຈົ້າຍັງຢາກມີບາງຈຸດເນາະ ເພື່ອສະເໜີແລກປ່ຽນຕື່ມ ເປັນຕົ້ນແມ່ນສິ່ງທ້າທາຍອັນໜຶ່ງທີ່ພວກເຮົາເຫັນວ່າ ການປະສານສົມທົບຂອງຂະແໜງການທີ່ກ່ຽວຂ້ອງ ໂດຍສະເພາະແມ່ນການອະນຸມັດການລົງທຶນເນາະ ການລົງທຶນໂຄງການກໍ່ສ້າງ ກໍຄືການຂຸດຄົ້ນແຮ່ທາດນີ້ຍັງເປັນສິ່ງທ້າທາຍຫຼາຍ ຖືວ່າຍັງທັບຊ້ອນ ໂດຍສະເພາະແມ່ນທັບຊ້ອນ ອັນນ່າ ເຂົາເອີ້ນວ່າແຫຼ່ງມໍລະດົກເນາະ ເພາະວ່າແຫຼ່ງມໍລະດົກ ແລ້ວກະທັບຊ້ອນກັບແຫຼ່ງທ່ອງທ່ຽວ ອັນນີ້ແມ່ນສາເຫດຍ້ອນວ່າພວກເຮົາຍັງບໍ່ໄດ້ມີການປັກຫຼັກໝາຍເນາະ ຫຼືວ່າພວກເຮົາມີການປັກຫຼັກໝາຍແລ້ວ ແຕ່ການອະນຸມັດເນາະ ຂອງຂະແໜງການລົງທຶນກໍຍັງໄປກວມເອົາ. ສະນັ້ນເຮັດໃຫ້ແຫຼ່ງມໍລະດົກຂອງພວກເຮົາຫຼາຍແຫ່ງກໍຖືກທຳລາຍເນາະ ກໍຖືກຫັນໄປເປັນອັນອື່ນ. ອັນນີ້ເພາະວ່າແຫຼ່ງມໍລະດົກນີ້ມັນເປັນອັນໜຶ່ງໃດ໋ ແມ່ນສະໜັບສະໜູນໃຫ້ແກ່ການທ່ອງທ່ຽວ. ນັກທ່ອງທ່ຽວມາທ່ຽວນີ້ມັນຕິດພັນໝົດກັບແຫຼ່ງມໍລະດົກ. ຕົວຢ່າງຄືຫຼວງພະບາງຂອງພວກຂ້າພະເຈົ້ານີ້ ກໍຖືວ່າ ກໍມີອັນໂດດເດັ່ນເນາະ ກໍຄືອັນທີໜຶ່ງກໍໄດ້ມໍລະດົກໂລກຢູ່ຫັ້ນ, ອັນທີສອງແມ່ນຫຼວງພະບາງ ມັນຈະໄດ້ມໍລະດົກແມ່ນທັງໝົດ ທັງວິຖີຊີວິດການເປັນຢູ່ເນາະ ທັງເຮືອນຊານບ້ານຊ່ອງ ເຄຫະສະຖານ ອັນນີ້ມັນແມ່ນຕິດພັນທັງໝົດເນາະ. ແລ້ວກະແຂວງອື່ນໆຄືກັນ ອັນນີ້ເຮົາຍັງບໍ່ໄດ້ມີແຜນໃນການພັດທະນາທີ່ປົກປັກຮັກສາເນາະ ໃຫ້ມັນ ຂອງຂະແໜງການນະ ມັນບໍ່ທັນກົມກຽວກັນເນາະ. ບາງຂະແໜງການກໍອະນຸມັດໄປ ທັບຊ້ອນໄປ ອັນນີ້ຈຶ່ງເຮັດໃຫ້ຖືກທຳລາຍຫຼາຍເນາະ. ແລ້ວກະພ້ອມກັນນັ້ນ ກະສົ່ງຜົນກະທົບຕໍ່ສິ່ງແວດລ້ອມ. ກໍຕົວຢ່າງບັນດາທ່ານສະມາຊິກສະພາແຫ່ງຊາດ ເພິ່ນກໍໄດ້ເວົ້າຫຼາຍຄັ້ງເນາະ ຕົວຢ່າງວ່ານ້ຳຊອງຫັ້ນເດເນາະ ນ້ຳຊອງຄືອັນວັງວຽງນີ້ ນັກທ່ອງທ່ຽວ ຄືຂ້າພະເຈົ້າໄປຮ່ວມກອງປະຊຸມຫັ້ນ ນັກທ່ອງທ່ຽວລຸກມານີ້ ເຂົາມາເບິ່ງນ້ຳຊອງນະ ເຂົາຈົ່ມໃດ໋ ນັກທ່ອງທ່ຽວໄທຈົ່ມວ່າ ໂອ້ຍ ມາແຕ່ເກົ່າຫັ້ນ ທຳມະຊາດງາມໆ ນ້ຳກໍງາມ ບັດມາດຽວນີ້ນ້ຳບໍ່ເປັນຕາເບິ່ງເລີຍ ບໍ່ມີອັນຊິເບິ່ງ. ອັນນີ້ກໍເຮັດໃຫ້ນັກທ່ອງທ່ຽວຈົ່ມວ່າເນາະ. ອັນນັ້ນ ອັນຈຸດໜຶ່ງ ແມ່ນເຫັນວ່າການປະສານສົມທົບຂອງຂະແໜງການໃນການວາງແຜນພັດທະນາຍັງບໍ່ທັນກົມກຽວກັນ. ອັນທີສອງແມ່ນເຫັນດີ ຄືເຮົາເວົ້າຫັ້ນແຫຼະວ່າ ການລົງທຶນໃສ່ການພັດທະນາພື້ນຖານໂຄງລ່າງ ໂດຍສະເພາະແມ່ນເລື່ອງເສັ້ນທາງເຂົ້າລະຫວ່າງແຂວງ ເຊື່ອມຕໍ່ແຂວງ ແລ້ວກະແຂວງຫາແຫຼ່ງທ່ອງທ່ຽວ. ຄືຫວ່າງກ່ອນຫັ້ນ ພວກເຮົາຈັດເຮັດກອງປະຊຸມອັນໄອປາເນາະ ແຂກເພິ່ນສະເໜີວ່າໄປທ່ຽວອັນຕາດກວາງຊີ ໂອ້ ລົດກະເປີດທາງ ຕາດກວາງຊີກະມີແຕ່ຂຸມ ກະຈັກຊິເຮັດແນວໃດທາງໄປເນາະ ແຕ່ນັກທ່ອງທ່ຽວພັດຕ້ອງການຢາກໄປເຫັນ ເພາະມັນໂດ່ງດັງແທ້ເດ. ອັນນີ້ເຫັນວ່າພວກເຮົາກະຍັງບໍ່ທັນໄດ້ມີຈຸດສຸມແທ້ໆ ໃນການຈະສຸມໃສ່ໃນການພັດທະນາເສັ້ນຖະໜົນຫົນທາງເນາະ ເຊິ່ງວ່າ ເຖິງວ່າພວກເຮົາຜ່ານມາທາງສະພາແຫ່ງຊາດ ພວກເຮົາກໍຄືທາງລັດຖະບານກໍໄດ້ຈັດສັນງົບປະມານເກີນແຜນເນາະ ຈຳນວນໜຶ່ງ ເພື່ອໄວ້ສຸມໃສ່ປັບປຸງແຫຼ່ງທ່ອງທ່ຽວ. ແຕ່ພ້ອມກັນນີ້ກໍຢາກສະເໜີວ່າ ຂໍໃຫ້ລັດຖະບານສືບຕໍ່ເນາະ ໃນການຈັດສັນງົບປະມານ ໜຶ່ງ ມາງົບປະມານອັນປົກກະຕິຫັ້ນ ສອງ ແມ່ນງົບປະມານເກີນແຜນຫັ້ນນະເນາະ ຢາກໃຫ້ເອົາໄປຈັດສັນສຸມໃສ່ຕື່ມອີກ ໃນການພັດທະນາເນາະ ພື້ນຖານໂຄງລ່າງ ກໍຄືພັດທະນາຖະໜົນຫົນທາງເຂົ້າສູ່ແຫຼ່ງທ່ອງທ່ຽວຫັ້ນຕື່ມ. ອັນທີສາມແມ່ນບັນຫາເລື່ອງການບໍລິການຂອງຮ້ານອາຫານ, ຮ້ານກິນດື່ມເນາະ, ຮ້ານບັນເທີງຂອງພວກເຮົານີ້ ກໍເຫັນວ່າຍັງບໍ່ທັນໄດ້ມາດຕະຖານ, ຍັງເປັນຄວາມສ່ຽງຫຼາຍຕໍ່ສຸຂະພາບຂອງນັກທ່ອງທ່ຽວເນາະ. ຄັນນັກທ່ອງທ່ຽວວ່າເພິ່ນສຸຂະພາບດີແດ່ ເພິ່ນກໍກຽມມາແດ່ ກໍຊິບໍ່ມີບັນຫາ, ແຕ່ວ່າຈຳນວນໜຶ່ງພວກເຮົາກໍເຮັດໃຫ້ນັກທ່ອງທ່ຽວເລື່ອງສຸຂະພາບນີ້ມັນບໍ່ຮັບປະກັນແທ້ເນາະ ອັນນີ້. ແຕ່ວ່າມັນກໍບໍ່ມີທາງເລືອກເດ້, ບາງເທື່ອມັນກໍບໍ່ມີອັນກິນ ແລະອາຫານມັນກໍແພງຢູ່ແຫຼ່ງທ່ອງທ່ຽວ, ການສະໜອງກໍບໍ່ພຽງພໍເນາະ, ການຊຸກຍູ້ປະຊາຊົນໃນການປູກການລ້ຽງ ການສະໜອງເນາະ ເລື່ອງກະສິກຳໃຫ້ແກ່ແຫຼ່ງທ່ອງທ່ຽວກໍຍັງບໍ່ພຽງພໍ, ສ່ວນຫຼາຍແມ່ນນຳເຂົ້າໝົດ ແລະອາຫານການກິນແມ່ນນຳເຂົ້າຈາກຕ່າງປະເທດໝົດ ເພື່ອມາສະໜອງ. ອັນນີ້ມັນກໍບໍ່ເປັນສິ່ງດຶງດູດເນາະ, ສ່ວນຫຼາຍແມ່ນຄືເວົ້າແຫຼະວ່າ ເຂົາມາທ່ອງທ່ຽວ ເຂົາກໍຕ້ອງການກິນອາຫານທີ່ສະອາດ, ຕ້ອງການພັກບ່ອນທີ່ງາມ, ມີຄວາມສະຫງົບເນາະ, ແລ້ວກະເປັນເອກະລັກຂອງທ້ອງຖິ່ນ. ອັນນີ້ພວກເຮົາກໍຍັງບໍ່ທັນຮັບປະກັນໄດ້ດີ. Preview.